ພີ່ນ້ອງເອີຍເນາະ. ກະນັ້ນແຫຼະເນາະ ກະຢ່າລືມບຸນຄຸນເພິ່ນເດີເນາະ ເພິ່ນກະຮັກແພງເຈົ້ານັ້ນແຫຼະ ພີ່ນ້ອງເອີຍເນາະ. ໄດ້ມື້ນີ້ໄດ້ກະຍ້ອນເປັນແມ່ຍ່າຈຸດປະກາຍເນາະ ທີ່ວ່າເຮັດໃຫ້ເຈົ້າມີບ້ານມີຊ່ອງທຸກມື້ນີ້ໄດ້ກະ ພີ່ນ້ອງເອີຍເນາະ ກະຖືວ່າຕ້ອງຂອບພະຄຸນທາງແມ່ຍ່ານັ້ນແຫຼະ. ເມືອລະເຮົາກະໄດ້ ພີ່ນ້ອງເອີຍ. ມາແຕ່ງານດອງບໍ່? ບໍ່. ມາແຕ່ໃສຊະ ມາແຕ່ໃສ? ສະບາຍ ສະບາຍດີ. ມາແຕ່ເຮົາຢູ່ບ້ານດົງ. ໂອ້ ໄປເຫັນຄົນແລ້ວກະເຮົາຢາກໄປໃສກະໄປສົ່ງ. ເອົ້າ ມັນບໍ່ແມ່ນແທັກຊີບໍ່ນີ້? ແມ່ນ. ເວົ້າຄົນຊິໄປ ຈະໄດ້ໄປສົ່ງບໍ່ເນາະ? ເປັນອາສາບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ປ່ຽນອາຊີບແລ້ວບໍ່ນີ້? ວິນມໍໄຊຫັ້ນນະ ແກັບວ່າຊັ້ນຊະ. ມື້ນີ້ບໍ່ມີວຽກເຮັດເດ້. ບໍ່ມີວຽກເຮັດລະ ໂດຍ ໄປຈອດຢູ່ຫັ້ນ. ໂດຍ ພໍຊິໄດ້ 10-20 ພັນກໍພໍ. ໂອ້ ມີອາຊີບໃໝ່ແລ້ວຊັ້ນນີ້ ພີ່ນ້ອງເອີຍເນາະ. ເຈືອງອັນໄປຢູ່ປ້າຍລົດເມນີ້ບໍ່? ໂດຍ. ໂອ້ ເນາະ ໄອເດຍດີເດີ. ມື້ນີ້ໄປສົ່ງຢູ່ເມືອງນອງ. ຈັກຄົນ ຈັກໄດ້ຈັກຄົນມື້ນີ້? ສອງຄົນ. ເພິ່ນເອົາໃຫ້ ສອງຄົນ ຂີ່ເທື່ອໜຶ່ງເລີຍ. ເພິ່ນໃຫ້ເທົ່າໃດ? ໃຫ້ 3 ແສນ. ປາດໂທ້ ເອົາແມ່ ເອົາມາ ບໍ່ເພິ່ງ ລົດຈັກເຈົ້ານະ ມາເປັນວິນນຳມໍເຕີໄຊນຳລາວ. ຊວນຢູ່ກໍມື້ອື່ນເດີ. ໂດຍ. ໂອ້ ເພິ່ນໄດ້ອາຊີບໃໝ່ເດີ ເຈືອງເດີເນາະ. ໂທ້ ພີ່ນ້ອງເອີຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເນາະ ຄືເກົ່າມື້ນີ້ພີ່ນ້ອງເອີຍ. ໂອ້ ຕົກເອີຍລູກເອີຍ ຕົກເດີ. ເອີຍ ເນາະ ເປັນຈັ່ງໃດ ພໍ່ຫຼັກນ້ອຍ ຍ່າງໄດ້ບໍ່ລູກ? ຍ່າງໄດ້ແລ້ວບໍ່? ຍັງຢູ່. ໂອ້ຍ ແຕ່ເພກຕະພະຢູ່ພີ່ນ້ອງເອີຍເນາະ. ຍັງຄືມຸມເມົາແທ້ນີ້ເຮີ? ລາວຫຼິ້ນ ບໍ່? ເອົາລູກ ຄືເມົາ ຄືມຸມເມົາແທ້ນີ້ ໝູເນນນ້ອຍ. ສຽງຕູ້ສຽງກອງເນາະມື້ນີ້ເນາະ. ໂດຍ. ພີ່ນ້ອງເອີຍ ເອົາ ສະບາຍດີ. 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 ສະບາຍດີລະ. ທຸຈ້າຢູ່ລູກ. ເອີຍ ເຮັດຢູ່ ທຸຈ້າຢູ່. ສະບາຍດີ. ສະບາຍດີ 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 ສະບາຍດີ. ແລ້ວກັນພີ່ນ້ອງເອີຍເນາະ. ຕົບມືເສີຍ ຕົບມືຢູ່ ຕົບມືຢູ່. ແລ້ວເນາະ ລາວນີ້ຊິເປັນຄົນຍ່າງຂາດຽວເນາະ ຕະແຄບກະແຄບໄປຂາດຽວເບື້ອງໜຶ່ງນີ້ ຢ້ານອັນນັ້ນຊ້ຳບໍ່ຈັກນີ້ພີ່ນ້ອງເອີຍເນາະ. ພາໃຫ້ນ້ອງເພິ່ນອັນຍ່າງສອງຂານີ້ເດີ ນ້ອງເດີເນາະ. ເຫັນອັນເຕັ້ນເພິ່ນກະແພກກະແພກໄປຂ້າງດຽວຫຼາຍ ຢ້ານຂ້າງໜຶ່ງນ້ອງເພິ່ນມັນອັນນັ້ນໄດ້ຫັ້ນພີ່ນ້ອງເອີຍເນາະ. ພະລັກ ລຳຄານເທົ່ານີ້. ກະແພບກະແພບໄປແຕ່ຂ້າງດຽວ ຢ້ານຂາໜຶ່ງມັນຄົດໄດ້ເດ້ຫະເດີ. ຍ່າງສອງຂ້າງເດີ. ເອີຍ ພີ່ນ້ອງເອີຍເນາະ ນີ້ ເຫັນບໍ່ ເຫັນບໍ່ ນີ້ ໄວຂະໜາດພີ່ນ້ອງເອີຍ ປຸບປັບໂລດເນາະ. ໄດ້ໄປສັງກິນແລງມື້ນີ້? ບໍ່ມີຫຍັງ ບໍ່ມີແນວກິນຊ້ຳ. ໂດຍ. ແລ້ວກັນບາດນີ້ພີ່ນ້ອງເອີຍເນາະ. ທາງລາວບ່າວກັບເມືອຫາອາບນ້ຳອາບທ່າແລ້ວແລ່ນມາດິນນຳວ່າຊີ້ພີ່ນ້ອງເອີຍເນາະ. ມາເບິ່ງຟືນເບິ່ງໄຟກາງຄ່ຳກາງຄືນກ່ອນ ບໍ່ໄດ້ມີຊຳລຸດເນາະ. ໂດຍ. ໄຕ້ໄດ້ດີເນາະ ກາງຄ່ຳກາງຄືນເນາະ. ໂດຍ. ບໍ່ໄດ້ເອົາລົດໃຫຍ່ມາຊ້ຳ. ໂອ້ ບໍ່ໄດ້ມີຂະໜົມເລີຍບາດນີ້ພີ່ນ້ອງເອີຍເນາະ. ໃສສະພໍ່ເພິ່ນໄປໃສ? ໄປຢູ່ງານດອງ. ອໍ ໄປງານດອງ. ໂອ້ ພີ່ນ້ອງເອີຍເນາະ. ຊິແມ່ນນ້ອງສອນກໍໄປງານດອງ ບໍ່ເຫັນຄືກັນເນາະ ເນາະ ແມ່ນບໍ່? ລະວັງລົ້ມເລີຍລູກ. ໂອ້ຍ ນ້ອງໝໍນີ້ເຮີ້ຍເນາະ. ອາບນ້ຳອາບທ່າໃຫ້ລູກແລ້ວບໍ່? ຍັງ ຍັງເອົາຫຼິ້ນ. ຄ່ຳສັກໜ້ອຍກ່ອນເນາະ ຈັ່ງອາບເນາະ. ພີ່ນ້ອງເອີຍ ເອົາ ສຽງຄືນ້ຳ ມັນເພິ່ນເປັ່ງນ້ຳທາງຫ້ອງນ້ຳບໍ່? ໂດຍ. ພີ່ນ້ອງເອີຍເນາະ ເນນນ້ອຍ. ລາວເບິ່ງຂ້ອຍແນ່. ພີ່ນ້ອງເອີຍ ຊ່ອງຂີ້ກວນຊ້ຳເນາະ ບັດເພິ່ນໃຫຍ່ມານີ້ເນາະ ຊ່ອງຊິນັກເລງຊ້ຳນີ້ພີ່ນ້ອງເອີຍ ເບິ່ງຄົນຊົງນີ້ເນາະ. ເຊິ່ງຕັດຊົງຜົມນີ້ມັນຍິ່ງຄືເນາະ ພະລັກນ້ອຍເອີຍ. ຊິກໍໄດ້ຢູ່ເດ້. ເພິ່ນເວລາໄປຫຼິ້ນນຳໝູ່ກໍບໍ່ໄດ້ອັນນັ້ນບໍ່? ເພິ່ນບໍ່ໄດ້ແພ້ໝູ່ບໍ່? ໄປ ຈ້າກ່ອນ ຈ້າ ຈ້າກ່ອນ ຈ້າ ຈ້າຢູ່ ສະບາຍດີ ຈ້າ. ຄັກອີ່ຫຼີພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ຄັກເນາະຄົນດຽວນີ້ ຄັນບໍ່ດື້ ບໍ່ດື້ໂລດນີ້. ຈຳແດ່. ວາຍ ຢ້ານບາດນີ້. ລາວຢ້ານພີ່ນ້ອງເອີຍເນາະ. ຈັບມືແດ່ ມາ ໂອເຄ ເນາະ. ເພິ່ນ ອັນວ່າ ສ່ວນຫຼາຍນີ້ງານດອງຢູ່ພີ້ນີ້ ເພິ່ນມີແນວຂາຍໄດ໋ບ້ານເຈົ້າເນາະ ແມ່ນບໍ່? ມີຫຍັງ ມີແນວຂາຍບໍ່? ໄປແລ້ວ ໄປແລ້ວພຸ້ນ. ໂອ້ ຂາຍອັນນັ້ນພີ່ນ້ອງ ດຽວເອົາເງິນໃຫ້ພະລັກນ້ອຍໄປຊື້ແນວກິນກ່ອນຊັ້ນເນາະ. ເອົາ ບ່າວເຜິ້ງ ໃຫ້ນ້ອງເພິ່ນໄປຊື້ກິນແດ່. ເອົາໃບ 10,000 ໂອເຄ ເຄາະຖົງພີ່ນ້ອງເອີຍເນາະ. ນີ້ ໃຫ້ເພິ່ນນົບກ່ອນເດີ ໃຫ້ເພິ່ນນົບກ່ອນເດີ. ຈ້າກ່ອນ ຈ້າ. ຂອບໃຈພໍ່ຈັນຫຼາຍເດີ. ເປັນຫຍັງເນາະ. ຈ້າ. ເອົາໄປຊື້ແນວກິນນະລູກເດີ. ບໍ່ມີແນວກິນບໍ່? ເອົາບໍ່? ເອົາໃບໃດ ເອົາໃບໃດ? ມີບໍ່ ມີຄົນບໍ່? ເອົາອັນໃດ ເຈົ້າເອົາ ເອົາເບີນີ້ບໍ່? ເອົາບໍ່ ເອົາບໍ່? ເອົາ ອັບ ເຢ້ ເນາະ. ຢ່າຈີກເດີລູກເດີ ຢ່າຈີກເດີ. ເຮັດ ເຮັດ ເຮັດເນາະ. ເອົາໄວ້ຊື້ປີ້ງໄກ່. ໂອ້ ລາວກໍຮຳໄວ້ເດ້ພີ່ນ້ອງເອີຍ. ເອົາໄວ້ຊື້ແນວກິນເນາະ. ເພິ່ນຂາຍ ບ້ານເຮົານີ້ຍາກໄດ໋ຊິເຫັນເນາະ ງານແຕ່ງງານຫຍັງແບບຊີ້ນີ້ ຊິມີອັນວ່າຮ້ານຂາຍ ແຕ່ພີ້ນີ້ເພິ່ນຂາຍຂອງກິນພີ່ນ້ອງເອີຍ ເປັນຕຳໝາກຫຸ່ງ ເປັນປີ້ງໄກ່ເນາະ ເປັນເຂົ້າຕົ້ມເຂົ້າໜົມເນາະ. ຢູ່ບ້ານເຮົານີ້ມີແຕ່ກິນຟຣີ. ຢູ່ພີ້ກະສວຍໂອກາດ ບໍ່ມີເງິນກະບໍ່ມີແຫຼະ. ງານແຕ່ງອັນພີ່ນ້ອງບໍ່? ຍາດພີ່ນ້ອງບໍ່? ເຮືອນໃກ້ເຮືອນ ພີ່ນ້ອງໃກ້ຄຽງກັນຊື່ໆ. ບ້ານ. ພີ່ນ້ອງເອີຍເນາະ ກະຍັງແຕ່ນ້ອງສອນເພິ່ນນີ້ແຫຼະພີ່ນ້ອງເອີຍ ຈັກຊິມື້ໃດເນາະ. ນ້ອງເຈືອງນີ້ຜ່ານພົ້ນໄປແລ້ວເນາະ. ຕອນແຕ່ງກະມາຈັດຢູ່ພີ້ບໍ່? ຄືວ່າຈັດອັນຢູ່ບ້ານເຈົ້າພຸ້ນຈັ່ງແຫ່ມາ? ຈັດຢູ່ບ້ານເຮົາ. ຈັດຢູ່ບ້ານເຈົ້າກ່ອນ ແລ້ວກະມາສົ່ງໄພ້ບາດນີ້ເນາະ ແມ່ນບໍ່? ເອົາໄພ້ມາເຮືອນຍ່າ. ພີ່ນ້ອງເອີຍ ມັນຂາດເດ້ລູກ ເອົາໄວ້ ເອົາໄວ້ ໄວ້ຊື້ກິນເດີ. ລາວວ່າບໍ່ໄດ້ຊື້ຂະໜົມມາຝາກເນາະ. ແລ້ວກັນບາດນີ້. ຮຳ ຮຳໄວ້ ຮຳ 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 ລູກ ລູກ ເອີ ຮຳເອົາ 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 ນີ້ ບໍ່ໃຫ້ ບໍ່ໃຫ້ລູກ ເນາະ. ໂທ້ ພີ່ນ້ອງເອີຍ ດິນຟ້າອາກາດກະສະຫງັດນິ່ງ ຕົ້ນໄມ້ຕົ້ນຕອກເນາະ ບອກໄດ້ເລີຍພີ່ນ້ອງເອີຍ. ຝັນດີຢູ່ບໍ່ນ້ອງ? ບໍ່ ຝັນ. ມາຖາມເລກນຳກ່ອນພີ່ນ້ອງເອີຍເນາະ ຫຼິ້ນເລກຫຼິ້ນຫວຍຢູ່ບໍ່ເນາະ? ມີແຕ່ນ້ອງເຈືອງເພິ່ນໄດ້ເຄີຍຊື້ເນາະ. ໂດຍ ລາວເຄີຍຊື້. ເຈົ້ານີ້ບໍ່ເຄີຍບໍ່? ບໍ່ເຄີຍ. ມື້ນີ້ກະຖືວ່າຜ່ານພົ້ນໄປພີ່ນ້ອງເອີຍເນາະ ກະເປັນຫວຍໄທລັດຖະບານ ຫວຍລັດຖະບານໄທມື້ນີ້ພີ່ນ້ອງເອີຍເນາະ ກະຖືວ່າອອກ 14 ພີ່ນ້ອງເອີຍເນາະ. ໂອ້ 14 ພີ່ນ້ອງເນາະ 14 ເມສາ ເດືອນເມສາ ວ່າຢູ່ນະພີ່ນ້ອງເອີຍເນາະ. ໄປເຮືອນນ້ອງງາມມື້ນີ້ເວົ້າຢູ່ພີ່ນ້ອງເອີຍເນາະ ວ່າກ່ຽວກັບສົງການນີ້ແຫຼະວ່າຊັ້ນຊະເນາະ. 14 ເມສາ ແມ່ນອີ່ຫຼີພີ່ນ້ອງ ອອກອີ່ຫຼີ. ໂອ້ຍເນາະ ເອົາ ພີ່ນ້ອງເອີຍ ກະຫາເອົາອັນໄຟອີ່ຫຍັງເອົາເຂົ້າໄປແລ້ວບໍ່? ຢູ່ໃນອັນນີ້ ໂອ້ ມັນກະອາບນ້ຳມືດເດີ ກາງຄ່ຳກາງຄືນນີ້ພີ່ນ້ອງເອີຍເນາະ. ຕ້ອງຫາແນວເອົາໄຟໂຊລາເຊວແມ່ໃສ່ນ້ອງເອີຍເນາະ. ຈັ່ງຊັ້ນມັນມືດເດ້ ກາງຄ່ຳກາງຄືນ ຍາກເດ້ເນາະ. ນີ້ຫ້ອງນ້ຳລາວພີ່ນ້ອງ ນ້ຳເຕັມແລ້ວນ້ອງເອີຍ ນ້ຳເຕັມແລ້ວ. ມືດເນາະ. ໂດຍ. ຕ້ອງອັນຫາໄຟມາໃສ່ ຍາມຄ່ຳຍາມຄືນລົງມາຫ້ອງນົງຫ້ອງນ້ຳມັນຈັ່ງບໍ່ມືດເນາະ. ນີ້ ເປັນເຮືອນທີ່ຢູ່ນອກໝູ່ພີ່ນ້ອງເອີຍ ຢູ່ນອກໝູ່ຍາມຄ່ຳຄືນກະ ຄຳວ່າຟືນໄຟບໍ່ມີນີ້ແຮ່ງມືດແຫຼະເນາະ. ເຫັນຄົນລັກລົດມື້ນະ ຢູ່ໃນບ້ານພັກໃກ້ໆນີ້ເນາະ ຄົນລັກລົດ ລະມັດລະວັງເດີລົດເຈົ້າກະເນາະ. ໂດຍ. ຍາມກາງຄືນເອົາໄວ້ໃສ? ຕາລ່າງນີ້ບໍ່? ໂດຍ ໄວ້ຕາລ່າງນີ້. ເອົາໂສ້ຜູກໄວ້ເອົາ. ໄຄຢູ່ດອກ ມັນມີຮົ້ວອ້ອມເດ້ພີ່ນ້ອງເນາະ ຮົ້ວອ້ອມກໍຢ່າຊະລ່າໃຈເດີເນາະ. ມັນມືດ ຫາລັອກໄວ້ຢ່າງດີເນາະ ມາກະມີຄັນດຽວຊ້ຳໄດ້ຫັ້ນພີ່ນ້ອງເອີຍເນາະ. ຄັນນີ້ກະຂີ່ໄດ້ຢູ່ບໍ່ດຽວນີ້? ໄດ້. ໄດ້ຄືກັນເນາະ. ລົດທ້າວໜຸ່ມໜວດກະຫາຍເລີຍພີ່ນ້ອງເອີຍເນາະ ກຽບກິບເນາະ. ອາບນ້ຳເດີ ອາບນ້ຳຢູ່ຖ້າພໍ່ເດີເນາະ ພໍ່ມາພີ່ນ້ອງເອີຍ. ໄຟແຕ່ອັນຍັງບໍ່ໄດ້ໄຕ້ເນາະ ໄຟເນາະ ຄ່ຳແລ້ວພີ່ນ້ອງເອີຍເນາະ ມືດແລ້ວເນາະ. ໂທລະທັດກະເບິ່ງໄດ້ຫຼາຍຊ່ອງຢູ່ບໍ່? ໂດຍ. ເພິ່ນເບິ່ງຢູ່ບໍ່ຜູ້ນ້ອຍໆນີ້? ລາວເບິ່ງ ເບິ່ງແລ້ວກໍນອນເລີຍ. ນອນຫຼັບເລີຍ. ພີ່ນ້ອງເອີຍເນາະ ເປັນຄອບຄົວທີ່ພວກເຮົາເນາະ ຊ່ອຍແບບສົມບູນແບບພີ່ນ້ອງເອີຍ. ຄອບຄົວນ້ອງຮັງເນາະ ນ້ອງຮັງ ນ້ອງເຈືອງ ແລ້ວກະພະລັກນ້ອຍເນາະ. ກະໄດ້ຄົບເກືອບທຸກສິ່ງຢ່າງເນາະ. ດິນກະຂຶ້ນຢູ່ກັບທັງສອງຜົວເມຍພີ່ນ້ອງເອີຍເນາະ. ແລ້ວກະຖ້າວ່າອະນາຄົດເນາະ ກະຕົກເປັນຂອງລູກພີ່ນ້ອງເອີຍ. ລູກສືບທອດຕໍ່ໄປເນາະ ແຕ່ວ່າບໍ່ມີສິດຂາຍເດີນ້ອງເດີເນາະ. ຢູ່ກັນແບບຊົ່ວນິລັນລອນພີ່ນ້ອງເອີຍ ຢູ່ກັນແບບຍາວໆເນາະ ບໍ່ໃຫ້ຕິ ບໍ່ໃຫ້ຍາດ ບໍ່ໃຫ້ຊິງກັນພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນເບິ່ງຢູ່ເດ້ນີ້ພີ່ນ້ອງເອີຍເນາະ ເພິ່ນເບິ່ງຕິດຕາມເຈົ້າຢູ່ເນາະ ວ່າຊິເປັນແນວໃດຄອບຄົວເຈົ້າເນາະ. ເທົ່າທີ່ພວກອ້າຍເຄີຍຊ່ອຍມານີ້ກໍຫຼາຍຄອບຄົວເນາະ ບໍ່ຍອງພະແຍງຜິດກັນ ແລ້ວກະຢ່າຮ້າງກັນໄປເນາະ ອັນໜຶ່ງອັນເນືອດພີ່ນ້ອງເອີຍ. ຍົກຕົວຢ່າງນີ້ແຫຼະ ຄອບຄົວນ້ອງປາເນາະ ນ້ອງປາ ນ້ອງທອງໄມນີ້ພີ່ນ້ອງເອີຍ ກະຖືວ່າເປັນເລື່ອງລາວທີ່ບໍ່ຢາກໃຫ້ມັນເກີດເນາະນ້ອງເດີ. ຄ່ອຍອົດຄ່ອຍອອມເອົາກັນສ້າງສາ ຄືຊິເປັນຄອບຄົວທີ່ອົບອຸ່ນຢູ່ດອກພີ່ນ້ອງເອີຍ. ນ້ອງເພິ່ນກໍໄດ້ເນາະ ຢູ່ກັນແບບສາມສີ່ພໍ່ລູກບາດນີ້ເນາະ ລຸ້ນກັນວ່າຊິເປັນຜູ້ຍິງຜູ້ຊາຍ ນ້ອງພະລັບນ້ອຍເຮົາເນາະ ອອກມາ. ກະນີ້ແຫຼະພີ່ນ້ອງເນາະ ສ້າງສາເອົາ. ບາດນີ້ກະຍັງເຫຼືອແຕ່ຕູ້ເຢັນເນາະ ໄວ້ເຊັ່ນກິນນ້ຳຢົງນ້ຳເຢັນ ກະຫາຂາຍມັນ ຫາເຮັດ ຫາຮັບຈ້າງເນາະ. ນ້ອງເຈືອງເພິ່ນຫາເງິນເກັ່ງຢູ່ດອກ ເຊື່ອວ່າລ່ຳ 4-5,000 ບາດຫັ້ນກະ 3 ລ້ານ ພີ່ນ້ອງເອີຍ ເປັນເງິນເຮົາກະປະມານ 3 ລ້ານປາຍເນາະ 3 ລ້ານ 2 ລ້ານ 3 ລ້ານນີ້ແຫຼະເນາະ. ກະຊື້ເອົາ ເອົານ້ອຍໆ ສ່ຳເຮືອນນ້ອງສອນເພິ່ນກະໄດ້ແຫຼະພີ່ນ້ອງເອີຍເນາະ. ຍັງຄິດຢາກໄດ້ຫຍັງອີກສະ ເຮືອນ ໃນເຮືອນຍັງວ່າຂາດຫຍັງດຽວນີ້? ສົມບູນແລ້ວບໍ່? ໂດຍ. ຕື້ນຕັນພຽງພໍແລ້ວສ່ຳນີ້ກະຕິເນາະ. ຜູ້ໃຫຍ່ເພິ່ນມອບໃຫ້ສ່ຳນີ້ກະ ໂອ້ ຖືວ່າໂຊກດີຫຼາຍເນາະນ້ອງເນາະ. ໂດຍ. ດີໃຈແຫຼະພີ່ນ້ອງເອີຍ. ເຮົາກໍດີໃຈ. ບໍ່ຄິດບໍ່ຝັນເລີຍເນາະວ່າຊິມີມື້ນີ້ເນາະ. ໂດຍ. ໂອ້ ແຕ່ກ່ອນຢູ່ນຳຍ່າຫັ້ນ ອັນໄປນອນແນວໃດຊັ້ນ ຕອນຕະກີ້ນະເນາະ ເຈົ້າໄປຢູ່ນຳຍ່ານັ້ນນະ ເຈົ້າ? ເຮົາເຮັດແບບເຮົາກາງອັນນັ້ນໄຟບັກ. ອໍ ໃຫ້ນອນຢູ່ຕາລ່າງບໍ່? ບໍ່ ໃຫ້ນອນຢູ່ເຮືອນ ເພາະວ່າເຮົາກາງໄຟບັກ. ອໍ ໄປກັ້ນຫ້ອງເອົາ. ໂອ້ ນີ້ກໍຢູ່ໄດ້ຢູ່ເດ້ຊັ້ນເນາະ. ໃຊ່ ເພິ່ນເວົ້າວ່າຮີດຊຸມເຈົ້າວ່າຢູ່ນຳພໍ່ນຳແມ່ບໍ່ໄດ້ຊັ້ນເນາະ? ບໍ່ໄດ້. ໄດ້ຢູ່ ແຕ່ວ່າມັນຕ້ອງໄດ້ກັ້ນຫ້ອງເນາະ. ໂດຍ. ໃຫ້ໝູ່ກັ້ນຫ້ອງ. ໄດ້ຢູ່ຊັ້ນພີ່ນ້ອງ. ຜູ້ລາງຄົນເວົ້າວ່າ ຖ້າເອົາລູກເອົາຜົວ ເອົາເມຍມາເຮືອນ ແລ້ວກໍຕ້ອງໄດ້ອອກເຮືອນຕ່າງຊີ້ນະ ຕ້ອງໄດ້ຢູ່ເຮືອນຕ່າງ. ແບບແລ້ວ ຄັນແບບແມ່ຍ່າຮັກແພງກໍລາວບໍ່ຢາກໃຫ້ອອກຕ່າງແຫຼະ. ອັນນີ້ມັນຂຶ້ນຢູ່ກັບແມ່ຍ່າເນາະ. ໂດຍ. ຂຶ້ນຢູ່ກັບພໍ່ປູ່ແມ່ຍ່າວ່າຊັ້ນຊະ. ຄັນແບບລາວຮັກແພງກໍເຮົາກໍບໍ່ຢູ່ແຫຼະ. ຢູ່ນຳລາວ. ພີ່ນ້ອງເອີຍ ເນາະ ກໍຕ້ອງຂອບພະຄຸນທາງແມ່ຍ່າເຈົ້າເດີເນາະ ທີ່ວ່າ ຖ້າວ່າຈັນຄິດວ່ານີ້ ໄດ້ ນ້ອງເພິ່ນໄດ້ຊຸມື້ນີ້ນີ້ ໄດ້ຍ້ອນແມ່ຍ່າເດ້. ໂດຍ. ເນາະ. ໄດ້ຍ້ອນແມ່ຍ່າ ເພາະວ່າແມ່ຍ່ານັ້ນ ມື້ນັ້ນນະ ນ້ອງເພິ່ນຫອບລູກເມືອເຮືອນເນາະ. ໂດຍ ຜິດກັບແມ່ຍ່າແມ່ນບໍ່? ແບບລູກເຮົາເຈັບຫົວພະລັກ ມັນໄຫ້ຕະຫຼອດ ຄູ່ມື້ເລີຍໄຫ້ ເຮົາບໍ່ໄດ້ນອນບໍ່ໄດ້ຫຍັງເລີຍ. ແບບລາວບໍ່ນັ້ນເລີຍ ລາວບໍ່ອຸ້ມພະລັກຊ່ອຍພອຍເລີຍ. ມີແຕ່ເຈົ້າເອົາຜູ້ດຽວເມື່ອຍບາດນີ້ເນາະ. ໂດຍ ແຕ່ເປັນນີ້ໄດ້ ເພິ່ນເວົ້າຫຍັງມື້ນັ້ນນະ ເຈົ້າຈັ່ງພາກັນຮຸບເມືອ? ເພິ່ນ ລາວໄລ່ເຮົາອອກເມືອບ້ານ. ເອົາໄປເມືອບ້ານຊະບັດນັ້ນເນາະ. ໂດຍ ໃນຄວາມຢາກຮ້າຍກັນ ກໍເຮັດໄຫ້ແບບ ເຮັດໄຫ້ລະໝົດນົມລູກ ກໍຊິຫາເງິນຊື້ນົມລູກອີກ ແບບລາວຮ້າຍ. ໂອ້ ແບບວ່າເຈົ້ານັ້ນໄປເຮັດໄຮ່ເຮັດສວນ ແລ້ວກໍຊິໄປຫາເງິນຊື້ນົມໃຫ້ລູກອີກຊີ້ເນາະ. ໂດຍ ໄປຮັບຈ້າງ ແລະ ຮັບຈ້າງແມ່ຊື້ນົມໃຫ້ລູກ ແບບຂາດເຮັດວຽກກໍລາວຮ້າຍ. ເພາະວ່າ ຫາເງິນກໍບໍ່ຮູ້ ເນາະ. ໄປເອົາແຕ່ໝໍນ້ອຍນີ້ ລາວບັດເມື່ອຍບັດນີ້ເນາະ. ໂດຍ ເພິ່ນກໍເລີຍວ່າ ໂອ້ຍ ເອົາລູກເອົາເຕົ້າແດ່ວ່າຊັ້ນເນາະ. ທາງນີ້ບັດ ແຕ່ວ່າລູກເຈົ້າ ລູກຄົນໃນບ້ານນີ້ບໍ່ກິນ ກິນນົມແມ່ ລູກເຈົ້າຄືບໍ່ກິນນົມແມ່. ເຮົາກໍເຮົາແບບບໍ່ມັກແບບນັ້ນ ມາຍ້ອນນັ້ນ ຍ້ອນວາສະໜາເຮົາ. ແບບວ່າອັນເຈົ້າບັດຢາກໄປເຮັດວຽກເນາະ. ໂດຍ ກໍເລີຍຊື້ນົມປ໋ອງມາໃຫ້ອັນລູກກິນເນາະ. ໂດຍ ເວລາບໍ່ມີນົມພະລະກໍໄຫ້. ເຮົາກໍຂາດວຽກ ເງິນກໍຫາເງິນເຮົາກໍເຮົາບໍ່ຮູ້. ມີແຕ່ເຈີງຫາເງິນ. ໂດຍ ເຮັດໄຮ່ອີກ. ກະນ້ອງເພິ່ນເລົ່າຂັ້ນຕອນຕັ້ງແຕ່ແລກໆວ່າຊັ້ນຊະເນາະ. ເພິ່ນຮ້າຍ ແມ່ຍ່າຮ້າຍ ແລ້ວກໍຊິຫອບລູກອັນກັບເລີຍວ່າ ອັນມື້ນັ້ນ ອັນອາເຈືອງບໍ່ໄດ້ຮູ້ບໍ່ຊະ? ລາວຮູ້ ແບບຕອນແມ່ລາວໄລ່ອອກເຮົາຫັ້ນ ລາວກໍຍັງຢູ່ເຮືອນ. ລາວກໍຢູ່ຢູ່. ເອົ້າ ລາວບໍ່ໄດ້ຫ້າມເຈົ້າບໍ່ມື້ນັ້ນ? ບໍ່ ລາວບໍ່ໄດ້ຫ້າມຫຍັງເລີຍຕອນນັ້ນ. ຕອນນັ້ນລາວແບບຟັງຄວາມແມ່. ເນາະ ກະນ້ອງເພິ່ນກະຍັງແບບວ່າຍັງອຶ້ງ ຍັງຄິດຫຍັງບໍ່ອອກຫັ້ນແຫຼະເນາະ. ຕອນນະເຫັນແມ່ເວົ້າຈັ່ງຊັ້ນກະປ່ອຍໃຫ້ມັນໄປແບບນັ້ນກ່ອນວ່າຊັ້ນຊະ. ໂດຍ ແບບຄັນແມ່ລາວຮ້າຍຂ້ອຍ ເຈົ້າຄືບໍ່ໃຫ້ລູກນົມ ລູກກິນນົມເຈົ້າ ເຮົາກໍຢາກລູກກິນຢູ່ ໝູ່ລູກຍັງບໍ່ກິນ. ລູກບັດບໍ່ກິນວ່າຊັ້ນຊະ. ແບບລາວຮ້າຍເຈິງ ລາວຮ້າຍນຳເຈິງ ເຈິງກໍຮ້າຍຂ້ອຍ. ແບບຂ້ອຍກໍບໍ່ມັກ ຍ້ອນຫຍັງ ຍ້ອນວາສະໜາເຮົານີ້. ພີ່ນ້ອງເອີຍເນາະ ກະນັ້ນແຫຼະເນາະ ກະຢ່າລືມບຸນຄຸນເພິ່ນເດີເນາະ. ເພິ່ນກະຮັກແພງເຈົ້ານັ້ນແຫຼະ ພີ່ນ້ອງເອີຍເນາະ. ໄດ້ມື້ນີ້ໄດ້ກະຍ້ອນເປັນແມ່ຍ່າຈຸດປະກາຍເນາະ ທີ່ວ່າເຮັດໃຫ້ເຈົ້າມີບ້ານມີຊ່ອງທຸກມື້ນີ້ໄດ້ກະ ພີ່ນ້ອງເອີຍເນາະ ກະຖືວ່າຕ້ອງຂອບພະຄຸນທາງແມ່ຍ່ານັ້ນແຫຼະເນາະ. ກະບໍ່ຕ້ອງໄປຖືສາເພິ່ນດອກເນາະ. ກະເລື່ອງມັນແລ້ວໄປແລ້ວກະແລ້ວໄປ. ອັນນີ້ອັນລະບ່າວແຄ່ຍ້ອນໄປຖາມເລື່ອງລາວ ພີ່ນ້ອງເອີຍ ເພາະວ່າເຫັນບ່າວຊຽງເພິ່ນເນາະ ໄປພົບໄປພໍ້ຄັ້ງແລກຫັ້ນນະເນາະ. ກັບໃນນາທີນັ້ນວ່າຊິຍ່າງເມືອບ້ານພຸ້ນແຫຼະເນາະ. ໂດຍ ຍ່າງເມືອບ້ານ. ປາດໂທ້ ມັນຊິຮອດຢູ່ບໍ່ພີ່ນ້ອງ ຊິຍ່າງເມືອກັນ. ຮອດກໍຮອດໜ້ອຍ ຢ້ານມັນ ເພິ່ນຖ່າຍໄປຈັກຫັ້ນ ພີ່ນ້ອງເອີຍເນາະ. ເອົາລູກ ເອົາລູກອາບນ້ຳຊະນ້ອງເອີຍ ເອົາລູກອາບນ້ຳຊະໄປ ອາບນ້ຳ ອາບນ້ຳໃສ່ຊະເນາະ. ໃຫ້ເພິ່ນຖ່າຍກ່ອນ ລາວເບັ່ງ ຖ່າຍບໍ່ອອກເລີຍ. ໂອ້ ຖ່າຍຕະຫຼອດ ລາວເບັ່ງຢູ່ຫັ້ນພີ່ນ້ອງເອີຍເນາະ. ເອົາໃຫ້ເພິ່ນກິນນ້ຳຫຼາຍໆແມ່ນ້ອງ. ລາວເບັ່ງມາຍັງບໍ່ອອກ. ໂອ້ ໄຫ້ອີກແລ້ວຫັ້ນ. ໂດຍ ລາວໄຫ້ຕະຫຼອດແບບນີ້. ຖ່າຍຍາມໃດນີ້ແບບນີ້ບໍ່? ໂດຍ ສອງມື້ນີ້ແຫຼະ. ໂອ້ຍ ບັກຫຳເອີຍ ເຈັບໄດ໋ຫັ້ນ. ເອົານ້ຳເດີ ເອົານ້ຳໃຫ້ເພິ່ນກິນ ເອົານ້ຳ ເອົານ້ຳໃຫ້ລາວເນາະ ໃຫ້ລາວກິນນ້ຳຫຼາຍໆ ເດັກນ້ອຍເນາະ ເພິ່ນກິນນົມ. ພະລັກກັນຖ່າຍບໍ່ອອກພີ່ນ້ອງເອີຍເນາະ ຖ່າຍແຂງ. ໂອ້ຍເນາະ ບັກຫຳເອີຍ ກິນນ້ຳແລ້ວລູກເດີ. ເຫັນເປັນຫຼາຍຄົນຢູ່ ລູກບ່າວເຜິ້ງກໍເປັນແບບນີ້ນະ ເວລາຖ່າຍນັ້ນເຈັບເບັ່ງຈົນໜ້າຂຽວພຸ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍເຫັນຜູ້ໃດອີກແດ່ມື້ນະ ຢູ່ບ້ານເຮົາພຸ້ນແຫຼະເນາະ ກໍຖ່າຍຍາກຄືກັນ. ເປັນນ້ຳນົມ ພີ່ນ້ອງເອີຍ ເປັນນ້ຳນົມ ນົມກ່ອງທີ່ເຮົາຊື້ມານະ ເພາະວ່າໄວທີ່ເພິ່ນໃຫຍ່ແຫຼະ ເຮົາຕ້ອງປ່ຽນນົມເນາະ ຕ້ອງປ່ຽນອັນວ່າ ປ່ຽນອັນວ່າ ອີ່ຫຍັງເພິ່ນເອີ້ນ ປ່ຽນ ອັບອັນນັ້ນເພິ່ນຂຶ້ນອີກເນາະ ເຮົາຕ້ອງປ່ຽນສູດໃໝ່ຫັ້ນນະ. ຄຳວ່ານ້ອງຊື້ນົມມາອີກເທື່ອໜ້າກໍປ່ຽນສູດໃໝ່ເດີນ້ອງເດີ. ບໍ່ເອົາແບບເກົ່າໃຫ້ເພິ່ນກິນ ໃຫ້ເພິ່ນໃຫຍ່ເດ້ເນາະ. ມາແລ້ວບໍ່ພີ່ນ້ອງເອີຍເນາະ ກຳລັງຊິເມືອປະແລ້ວເດ້ນີ້ເນາະ ກຳລັງຊິເມືອປະແລ້ວເຈືອງເອີຍ. ໄປເນາະ ເມືອແລ້ວເຮົາກໍໄດ້ພີ່ນ້ອງເອີຍ. ມາແຕ່ງານດອງບໍ່? ບໍ່. ມາແຕ່ໃສຊະ ມາແຕ່ໃສ? ສະບາຍ ເອີ ສະບາຍດີ. ມາແຕ່ເຮົາຢູ່ບ້ານດົງ. ໂອ້ ໄປເຫັນຄົນແລ້ວກະເຮົາຢາກໄປໃສກໍໄປສົ່ງ. ເອົ້າ ມັນບໍ່ແມ່ນແທັກຊີບໍ່ນີ້? ແມ່ນ. ເວົ້າຄົນຊິໄປຈະໄດ້ໄປສົ່ງບໍ່ເນາະ? ເອີ ເປັນອາສາບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ປ່ຽນອາຊີບແລ້ວບໍ່ນີ້? ວິນມໍໄຊຫັ້ນນະ ແກັບວ່າຊັ້ນຊະ. ເອີ ມື້ນີ້ບໍ່ມີວຽກເຮັດເດ້. ບໍ່ມີວຽກເຮັດລະ ໂດຍ ໄປຈອດຢູ່ຫັ້ນ. ໂດຍ ພໍຊິໄດ້ 10-20 ພັນກໍພໍ. ໂອ້ ມີອາຊີບໃໝ່ແລ້ວຊັ້ນນີ້ ພີ່ນ້ອງເອີຍເນາະ. ເຈືອງ ອັນໄປຢູ່ປ້າຍລົດເມນີ້ບໍ່? ໂດຍ. ໂອ້ ເນາະ ໄອເດຍດີເດີ. ມື້ນີ້ໄປສົ່ງຢູ່ເມືອງນອງ. ຈັກຄົນ ຈັກໄດ້ຈັກຄົນມື້ນີ້? ສອງຄົນ. ເພິ່ນເອົາໃຫ້ ສອງຄົນ ຂີ່ເທື່ອໜຶ່ງເລີຍ. ເພິ່ນໃຫ້ເທົ່າໃດ? ໃຫ້ 300,000. ປາດໂທ້ ເອົາແມ່ ເອົາມາ ບໍ່ເພິ່ງ ລົດຈັກເຈົ້ານະ ມາເປັນວິນນຳມໍເຕີໄຊນຳລາວ. ຊວນຢູ່ກໍມື້ອື່ນເດີ. ໂດຍ. ໂອ້ ເພິ່ນໄດ້ອາຊີບໃໝ່ເດີ ເຈືອງເດີເນາະ. ໂອ້ ງານດີຢູ່ແບບນີ້ ດີຢູ່. ໂດຍ. ເນາະ ເອີ ຜູ້ຫາໄປຊີ້ກໍດີຄືກັນເດ້ນ້ອງເອີຍ. ໂດຍ. ເນາະ ແຕ່ລະມື້ໄປຊື້ເສື້ອອັນວິນມໍເຕີໄຊມາກໍໄດ້ ດຽວຊິຊື້ມາໃຫ້. ໂດຍ. ມາເຮັດຄືເສື້ອກັກເສື້ອວິນຫັ້ນ. ໂດຍ. ຈອດຢູ່ຫັ້ນໂລດ ແບບວ່າໄປໃສ ໃຫ້ຂ້ອຍໄປສົ່ງບໍ່ ເອົາເທົ່ານັ້ນເທົ່ານີ້ເນາະ. ໂດຍ. ເອີ ໄອເດຍດີວ່າເນາະ. ວ່າບ່າວເຜິ້ງຍິ້ມເປີ້ຍໂລດພີ່ນ້ອງເອີຍ ເພິ່ນຢາກເຮັດນຳແລ້ວ ຂ້ອຍເບິ່ງຄັກແລ້ວເນາະ. ໂດຍ. ເອີ ພໍໄດ້ເງິນອັນວ່າຊື້ຢູ່ຊື້ກິນນີ້ເດ້ຫັ້ນພີ່ນ້ອງເອີຍເນາະ. ໂດຍ. ເປັນໄອເດຍທີ່ດີເລີຍໂຕນີ້ເນາະ ສະໜັບສະໜູນ ສະໜັບສະໜູນເດີ. ຄິດວ່າເຈົ້າໄປງານດອງ ບໍ່ແມ່ນພີ່ນ້ອງເອີຍ ເພິ່ນໄປເປັນວິນມໍເຕີໄຊເນາະ ຮັບຈ້າງອັນລົດມໍເຕີໄຊສີແດງຊ້ຳ. ໂອ້ ພີ່ນ້ອງເອີຍເນາະ. ໂດຍ. ໄປ ຊັ້ນມື້ນີ້ພັກຜ່ອນຊະເນາະ ມື້ໜ້າຊິແວະມາໃຊ້ວິນ ບໍລິການວິນໃໝ່. ໂດຍ. ເນາະ ຊິລອງເບິ່ງ. ໂອ້ ຈັ່ງພໍເຫັນນ້ອງເພິ່ນໄປຈອດຢູ່ຫັ້ນເລີຍ. ໂດຍ. ເອີ ຂ້ອຍ ເອີ ຈັ່ງພໍເຫັນນ້ອງເພິ່ນຢູ່ຫັ້ນຕະຫຼອດພີ່ນ້ອງເອີຍເນາະ. ເພື່ອກໍສົ່ງຢູ່ຊາຍແດນ. ແລ້ວແຕ່ຜູ້ເພິ່ນ ສົ່ງຢູ່ຊາຍແດນນີ້ເກັບເທົ່າໃດນ້ອງເຈືອງ? ປະມານ 150,000. ເມືອງນອງ 300,000. ໂອ້ ໄກເດ້ພີ່ນ້ອງ ເມືອງນອງ ກໍສອງຄົນເດ້ ລາວຂໍ ເອີ ເອີ ເມືອງນອງ ໄປເມືອງນອງນີ້ 400,000 ແຕ່ລາວຂໍວ່າ 300,000 ຊະສອງຄົນ. ວ່າອັດສາມໄປເລີຍເນາະ. ໂດຍ. ອໍ ເຮົາກໍໄດ້ແຕ່ 200,000 100,000 ໃສ່ນ້ຳມັນ. ໂອ້ ໄດ້ປະໂຫຍດເດີພີ່ນ້ອງເດີເນາະ. ເອີ ດີໃຈເພາະທາງຜູ້ໃຫຍ່ໃຈດີເພິ່ນສົມທົບຊື້ລົດ ໂດຍ ເປັນແຂ້ງເປັນຂາໃຫ້ຫາເງິນ. ໂອ້ ຖືວ່າໂຕນີ້ເປັນອາຊີບທີ່ບໍ່ເມື່ອຍ ແລະກະເງິນດີອີກ. ໂດຍ. ເນາະ. ເອົາ ອະນຸລັກໄວ້ໂຕນີ້ເດີເນາະ ສະໜັບສະໜູນໂຕນີ້ຄັກຫຼາຍເນາະ. ເອົາ ລູກກໍໃຫ້ແລ້ວ ຖ່າຍບໍ່ອອກ. ໂດຍ. ໄປຫາຊື້ນົມ ປ່ຽນນົມມາໃຫ້ລາວເດີ. ໂດຍ. ເນາະ ເພິ່ນຖ່າຍບໍ່ອອກໃຫ້ຢູ່ຫັ້ນພີ່ນ້ອງເອີຍເນາະ. ໄປ ທາງອ້າຍເມືອກ່ອນ ຄ່ຳແລ້ວ. ໂດຍ ສະບາຍ ສະບາຍດີອາເຈືອງເນາະ. ເອີ ໂອ້ ງານໃໝ່ພີ່ນ້ອງເອີຍເນາະ ໄດ້ງານດີເດີເນາະ. ໄປເນາະ ນີ້ລົດກໍງາມ. ໄປພີ່ນ້ອງເອີຍເນາະ. ໄປ ຊັ້ນໆ ມື້ນີ້ທາງບ່າວຈັນຂໍຕົວກ່ອນພີ່ນ້ອງເນາະ. ພົບເຈີກັນໃໝ່ຄລິບໜ້າ. ຄລິບນີ້ສະບາຍດີ ສະຫວັດດີເດີ ເບິດສູ່ຄູ່ສູ່ຄົນ. ໄປ.